ໂອເຄເນາະທຸກຄົນ, ກ່ອນອື່ນເນາະ ໃຫ້ທຸກຄົນເຂົ້າໄປທີ່ແອັບ. ກ່ອນຈະເຂົ້າໄປເນື້ອຫາຂອງວິດີໂອເຊັ່ນເຄີຍເນາະ, ໃຜທີ່ເຫັນຄລິບວິດີໂອນີ້ ແລະ ຍັງບໍ່ທັນມີບັນຊີ Binance ເຮົາຈະແປະລິ້ງສະໝັກໄວ້ໃຫ້ທ້າຍຄລິບ ແລະ ຫາກໃຜເຫັນ QR ໂຕນີ້ ສາມາດທີ່ຈະແຄັບແລ້ວໄປສະແກນໄດ້ເລີຍ. ຂໍ້ດີຂອງ QR ໂຕນີ້ແມ່ນເຮົາໃຫ້ສ່ວນຫຼຸດຄ່າທຳນຽມຕະຫຼອດການໃຊ້ງານໃນ Binance 20% ບໍ່ວ່າຈະເປັນທັງຊື້ສະປອດ ຫຼືວ່າຈະເທຣດໃນຟິວເຈີ ສາມາດທີ່ຈະເອົາ QR ນີ້ໄປໃຊ້ໄດ້ເລີຍ. ເຮົາກັບມາອີກແລ້ວເນາະ, ກັບຮອບນີ້ກໍຄືຣັນທຣູ ຣັນທຣູກັນມາຢ່າງຕໍ່ເນື່ອງເລີຍ. ລ່າສຸດກໍຄືກັບໂປຣເຈັກ Bio Protocol. Binance ແຈ້ງການຕັ້ງແຕ່ 6 ມື້ກ່ອນ, ຂໍອະໄພທີ່ຄລິບວິດີໂອເຮົາຊ້າອີກແລ້ວ, ແຕ່ຍັງມີເວລາ ເພາະວ່າ farming ຫຼື airdrop ໂຕນີ້ຄ່ອນຂ້າງທີ່ຈະຍາວ, ໄລຍະເວລາເກືອບ 10 ມື້, ປັດຈຸບັນກໍໜ້າຈະເຫຼືອປະມານ 5 ມື້ໄດ້. ເຮົາມາເບິ່ງກ່ອນເນາະ, ອັນນີ້ແມ່ນຈາກແອັບພລິເຄຊັນ X ຫຼືວ່າ Twitter ໂຕເກົ່າ ທີ່ Binance ໄດ້ເຮັດການແຈ້ງເຕືອນໄປໃນ Binance Official ໃຫ້ເຮົາເຂົ້າໄປທຳການຮຽນຮູ້ກ່ຽວກັບຫຼຽນ Bio Protocol ໂປຣເຈັກໂຕນີ້ກ່ອນວ່າ ມີຈຸດພິເສດ ຫຼືວ່າມັນເຮັດກ່ຽວກັບຫຍັງ. ແຕ່ຄຳວ່າ Bio ນີ້ກໍຄືລະບຸໄປແລ້ວເນາະວ່າ Bio Protocol ນີ້ແມ່ນໜຶ່ງໃນໂປຣໂຕຄໍທີ່ກ່ຽວກັບພວກຫຼຽນຊີວະພາບ ຫຼືວ່າ Biotic. ຂໍ້ມູນເລິກໆ ກະເຊັ່ນເຄີຍເນາະທຸກຄົນ, ມັນຈະຢູ່ໃນ White Paper ຫຼືວ່າໃນລາຍລະອຽດຕ່າງໆອີກຮອບໜຶ່ງ. ເຮົາກໍບໍ່ຮູ້ວ່າໂປຣເຈັກໂຕນີ້ມັນຈະປັງຈະເຮັງຂະໜາດໃດ, ແຕ່ໃດໆກໍຄື ຣັນທຣູເປັນການ airdrop ຫຼືວ່າແຈກຟຣີໃຫ້ກັບເຮົາ ຫຼືທຸກຄົນທີ່ຖືຫຼຽນ BNB ຫຼືວ່າ FDUSD ຢູ່ແລ້ວ ສາມາດເຂົ້າມາເກັບ airdrop ໄດ້ຟຣີໆ. ຫຼຽນຈະໄປໄກສ່ຳໃດນັ້ນ ມັນເປັນເລື່ອງອະນາຄົດ, ປັດຈຸບັນເຮົາເກັບ airdrop ໄປກ່ອນເນາະ. ອັນນີ້ແມ່ນເພຈ Official ຂອງ Bio Token ຫຼື Bio Protocol ທຸກຄົນສາມາດເຂົ້າໄປເບິ່ງໄດ້. ແຕ່ທີ່ແນ່ເຮົາໄປກັນທີ່ແອັບ Binance ເລີຍ. ມາທຸກຄົນ, ເຂົ້າມາທີ່ແອັບ Binance ແລ້ວ ເຮົາກັບມາທີ່ບ່ອນເກົ່າບ່ອນເດີມຂອງເຮົາ ກໍຄືໄອຄອນ Launch Pool. ທຸກຄົນຈະເຫັນເລີຍວ່າໂປຣເຈັກທີ່ ongoing ຢູ່ຕອນນີ້ກໍຄື Bio ຢູ່ນີ້ເນາະ. Supply ທີ່ວ່າປ່ອຍເຂົ້າມາເປັນການ airdrop total airdrop ທັງໝົດກໍຄື 99,600,000 ໂທເຄັນ. ໄລຍະເວລາໂປຣເຈັກນີ້ຄ່ອນຂ້າງທີ່ຈະຍາວ, ໃຜທີ່ຍັງມີເວລາ ຫຼືເຫັນຄລິບວິດີໂອໂຕນີ້ຢູ່ ກໍສາມາດທີ່ຈະກົດ submit ເຂົ້າໄປໄດ້. ໄລຍະເວລາທີ່ຈະສິ້ນສຸດໃນການ farming ໂຕນີ້ກໍຈະປະມານອີກ 4 ມື້ ແລ້ວກໍຈະ list ໃນມື້ຕໍ່ໄປ ເປັນປົກກະຕິຂອງໂປຣເຈັກ Launch Pool ໂຕນີ້ເນາະ. ມີສອງ pool ເຊັ່ນເຄີຍ FDUSD ແລ້ວກໍ BNB pool ປັດຈຸບັນຍັງວ່າງຢູ່, ທຸກຄົນສາມາດທີ່ຈະເຂົ້າມາໄດ້. ຄັນເຂົ້າມາແລ້ວ ໂຕນີ້ຄືເຮົາເຮັດການ Launch Pool ຫຼືວ່າເຮົາຈອຍໄປແລ້ວ ເປັນເວລາຫຼາຍໆມື້ແລ້ວ ສາມາດທີ່ຈະກົດເຂົ້າມາເຄມໄດ້ຢູ່ນີ້. ເຊັ່ນເຄີຍເນາະ, ໃຜທີ່ວ່າເຂົ້າມາຮອດຈຸດນີ້ແລ້ວ ຖ້າບໍ່ມີ BNB ສາມາດເຂົ້າໄປຊື້ໄດ້, ແຕ່ຕ້ອງເບິ່ງລາຄາຕະຫຼາດກ່ອນວ່າຕອນນີ້ມັນສູງພໍທີ່ຈະເຂົ້າມາສ່ຽງບໍ່. ຖ້າໃຜທີ່ຖືມາຕັ້ງແຕ່ກີ້ໆ ແລ້ວກະມີ BNB ຢູ່ແລ້ວ ສາມາດທີ່ຈະກົດເຂົ້າມາເຮັດການລັອກຢູ່ນີ້ເນາະ ຖ້າມີໂທເຄັນ. ແລ້ວກະຖ້າມີ FDUSDT ກໍເຂົ້າມາລັອກຢູ່ນີ້ໄດ້ ຫຼືຈະຖ້າແລ້ວໆບໍ່ຢາກອັນນັ້ນ ແລ້ວກະເຮັດການເອົາເງິນອອກໄປ. ຫຼຽນທີ່ວ່າເຮົາເອົາເຂົ້າມາຮ່ວມໂປຣເຈັກໂຕນີ້ ມັນຈະຢູ່ໃນ Earn ຫຼັງຈາກສິ້ນສຸດໂຕນີ້ແລ້ວເນາະ, ຫຼຽນທີ່ວ່າເຮົາເຂົ້າມາລັອກຢູ່ນີ້ ມັນກໍຈະອອກໄປທີ່ກະເປົາສະປອດເຮົາອັດຕະໂນມັດ. ຫຼືຖ້າເຮົາຈະບໍ່ກົດເຄມຢູ່ນີ້ ເວລາທີ່ເຮົາໄດ້ຫຼຽນຈັ່ງໃດ ຫຼຽນທຸກຫຼຽນກໍຕ້ອງໄປຢູ່ທີ່ກະເປົາສະປອດເຮົາຄືເກົ່າ. ໃດໆກໍຕາມ ເຮົາບໍ່ເວົ້າຫຼາຍ, ເຮົາເຂົ້າມາທີ່ໂປຣເຈັກ Info ໂຕນີ້. ໃດໆກໍຄືມັນເປັນ airdrop ແຈກຟຣີ, ໃຜທີ່ມີໂທເຄັນຢູ່ແລ້ວ ສາມາດທີ່ຈະເຂົ້າມາຮ່ວມຈອຍ ຮ່ວມເກັບ airdrop ນຳກັນໄດ້ເລີຍ. ຂໍ້ມູນຢູ່ບ່ອນນີ້ເນາະ, ທີ່ສຳຄັນທຸກຄົນຖ້າຢາກຮູ້ລາຍລະອຽດເຈາະເລິກເຂົ້າໄປອີກ ທຸກຄົນເຂົ້າໄປທີ່ White Paper ໄດ້ ແລ້ວກໍເຂົ້າໄປທີ່ເວັບໄຊ. ສ່ວນ Detail Rule ໂຕນີ້ແມ່ນກ່ຽວກັບພວກທີ່ຈະເຂົ້າມາເຮັດ Launch Pool ມັນຈະມີ detail ຢູ່ບ່ອນນີ້ວ່າມັນຈະ list ຢູ່ທີ່ວັນທີເທົ່າໃດ ນີ້ເນາະ listing ຢູ່ນີ້. ຫຼັງຈາກທີ່ Bio ອີກປະມານ 4 ມື້ຈະເສັດສິ້ນແມ່ນບໍ່ທຸກຄົນ? ວັນທີ 3 ເດືອນ 1 ປີ 2025 ເວລາ 10 UTC ຂອງເຮົາແມ່ນບົວໂມງທີ 8 ເຮົາກໍບວກໄປປະມານ 6 ໂມງແລງ ຫຼຽນ Bio ຈະຖືກ list ເຂົ້າ ແລະ ຈະ list ໃນຄູ່ເທຣດທີ່ Bio USDT, Bio BNB, Bio FDUSD, Bio TRY ແລ້ວກະອື່ນໆອີກຫຼາຍໆອັນ. ທຸກຄົນຢ່າລືມເວລາໃນການ list ຫຼຽນ ວັນທີ 3 ເດືອນ 1 ເວລາ 18 ໂມງ ປະເທດລາວ. ຂໍ້ມູນຂອງ Bio Launch Pool Detail ອື່ນໆ ມັນຈະຢູ່ໃນບ່ອນນີ້. ຖາມວ່າຈຸດນີ້ເປັນຈຸດທີ່ສຳຄັນບໍ່? ຈຸດນີ້ມັນເປັນຈຸດທີ່ມັນແບ່ງ Launch Pool ຫຼືວ່າເຂົາເອີ້ນວ່າມັນແບ່ງສັດສ່ວນຂອງການເຮັດ Launch Pool ວ່າປົກກະຕິມັນຢູ່ທີ່ pool ໃດແດ່ ລະຫວ່າງ BNB pool ແລ້ວກໍ ETH pool ໂຕໃດຫຼາຍສຸດ ເຮົາກໍເລືອກທີ່ຈະ stake ໂຕນັ້ນ. ແຕ່ຖ້າຈຸດປະສົງຫຼັກໆ ຄືໃຜທີ່ມີຫຼຽນກໍເຂົ້າມາ stake ໄດ້ເລີຍ ຖືວ່າເກັບຟຣີ. ໂປຣເຈັກໂຕນີ້ເປັນໂປຣເຈັກທີ 63 ກໍຄືມາກັນຢ່າງຕໍ່ເນື່ອງເລີຍ. ປົກກະຕິເດືອນນີ້ເນາະ ເດືອນນີ້ເດືອນກ່ອນ ບວກກັນເລີ່ມມາເປັນໂປຣເຈັກທີ 4 ແລ້ວ. ອັນນີ້ກໍເປັນໂປຣເຈັກທີ 63 ກໍປ່ອຍອອກມາກັນຢ່າງຕໍ່ເນື່ອງເລີຍ ຈະປິດທ້າຍປີແລ້ວເນາະ. ເຮົາໄປກັນທີ່ຂໍ້ມູນ ເຮົາພາກັນທຸກຄົນໄປເປີດ White Paper ຈັກໜ້ອຍໜຶ່ງ. White Paper ຢູ່ບ່ອນນີ້ ເຮົາຈະເກີ່ນໃຫ້ທຸກຄົນຄ່າວໆເນາະວ່າ Bio Token ນີ້ສ້າງຂຶ້ນມາເພື່ອຫຍັງ. ເຮົາເປີດໃຫ້ທຸກຄົນເບິ່ງແລ້ວໃນ Bio Protocol ເຮົາຈະເວົ້າສັ້ນໆໃຫ້ທຸກຄົນເບິ່ງ ເພາະວ່າເນື້ອຫາມັນຄ່ອນຂ້າງຫຼາຍ ໃຜທີ່ຢາກຈະເຈາະເລິກກໍສາມາດເຂົ້າໄປສຶກສາໄດ້ດ້ວຍຕົວເອງເນາະ. ແຕ່ສຳລັບໂຕເຮົາແລ້ວ ເຮົາພາກັນມາເກັບ Airdrop ແລ້ວເຮົາກໍຕຽມໄປກັນອີກໃນເລເວວໜຶ່ງ ກໍຄືຫຼັງຈາກທີ່ມັນ list ໃຜຈະຂາຍກໍປ່ອຍອອກເນາະ ຫຼືວ່າເກັບທຶນໄວ້ ຫຼືວ່າປ່ອຍລັນຕໍ່ ແຕ່ຕ້ອງຂຶ້ນນຳໂຕເຈົ້າຂອງເອງ ແລະ ເຮັດການສຶກສາ ເພາະວ່າໂລກຄຣິບໂຕຄ່ອນຂ້າງຈະມີຄວາມສ່ຽງ ແລະ ຂຶ້ນລົງເປັນການໄວ ມີຄວາມສ່ຽງຂັ້ນສູງສຸດ. ເຮົາບໍ່ເວົ້າຫຼາຍ ເຮົາມາກັນທີ່ Bio Token ເຮົາກ່ອນ. Bio Token ເນາະ ເປັນໂທເຄັນທີ່ສ້າງຂຶ້ນເພື່ອສະໜັບສະໜູນອຸດສາຫະກຳທາງດ້ານ Biotechnology ແລະກະ Healthcare ມີເປົ້າໝາຍສຳຄັນທີ່ຈະເຊື່ອມໃຫ້ກັບນັກລົງທຶນທົ່ວໂລກ ເຂົ້າກັບໂຄງການວິໄຈ ແລະ ພັດທະນາພວກສາຍຊີວະວິທະຍາສາດຕ່າງໆ, ວິໄຈພວກຢາໃໝ່, ເທັກໂນໂລຢີການແພດ ຫຼື ອື່ນໆ ທາງດ້ານສຸຂະພາບ ຕັ້ງຂຶ້ນມາເປັນໃນຊື່ Binance Protocol ບໍ່ແມ່ນເນາະ Bio Protocol ຂໍໂທດຫຼາຍໆ. ແລ້ວກໍຈະຂຶ້ນມາເປັນໃນ Bio Token ກໍຈະຢູ່ໃນພວກ ເຂົາເຈົ້າເອີ້ນວ່າລະບົບນິເວດຂອງ Bio Protocol ຣັນໂດຍ Bio Token ນັ້ນເອງເນາະ. ຂໍ້ມູນອື່ນໆກໍຈະຢູ່ນີ້ຫຼາຍໆຢ່າງ. ສຳລັບຫຼຽນ Bio Token ແລ້ວ ທຸກຄົນຈະສົງໄສວ່າ ແລ້ວລະບົບນິເວດເຂົາໃຊ້ Bio Token ເຮັດອີ່ຫຍັງແດ່? ມັນຖືກອອກແບບມາໃນຫຼາຍໆບົດບາດ ຫຼາຍໆດ້ານເນາະ. ຈາກຫຼາຍໆຂໍ້ມູນທີ່ເຮົາໄດ້ມາຕົ້ນໆເນາະ ສຳລັບ Bio Token ແມ່ນເງິນທຶນຈາກ Bio Token ໜຶ່ງກໍຄືເປັນການລະດົມທຶນຫັ້ນແຫຼະ, ແຕ່ວ່າເຮົາຈະບໍ່ເວົ້າໃນການລະດົມທຶນໃນບ່ອນນີ້ເນາະ ເພາະວ່າຫຼຽນ list ຂຶ້ນໄປ ທຸກຄົນໃຜທີ່ສົນໃຈກໍຈະເຂົ້າມາໃນໂປຣເຈັກຕົວນີ້. ເງິນໃນ market ຂອງ Bio Token ຈະຖືກນຳໄປໃຊ້ໃນໂຄງການພວກວິໄຈທາງແພດ ແລະກະຊີວະວິທະຍາ ທີ່ເຮົາເວົ້າໃຫ້ທຸກຄົນເບິ່ງນຳກ່ອນ ຮ່ວມກັບການວິໄຈ ຄືເຊື່ອມກັບນັກລົງທຶນ ແລະກະພວກໂຄງການວິໄຈຕ່າງໆ. ກະຈາຍການລົງທຶນໃນສຸຂະພາບ ຄືນັກລົງທຶນສາມາດຖືໂທເຄັນນີ້ ແລະກະມີສ່ວນຮ່ວມໃນອຸດສາຫະກຳທີ່ເຕີບໂຕຢ່າງລວດເລັວ ເພື່ອໃຫ້ແບບວ່າ ໃຫ້ມັນກະຈາຍສູນກັບເລື່ອງພວກເງິນທຶນ ແລະກະການວິໄຈ ແລະກະສ້າງຄວາມໂປ່ງໃສດ້ວຍການເຂົ້າມາໃນ blockchain ກໍຄືເປັນ decentralized science DeScience ຢູ່ຕົງບ່ອນນີ້ເນາະ ໂດຍຜ່ານ Bio Token ແລະກະ Bio Protocol ນັ້ນເອງ. ອັນນີ້ແມ່ນຄ່າວໆທີ່ເຮົາໃຫ້ຂໍ້ມູນ ສ່ວນຂໍ້ມູນອື່ນໆ ທຸກຄົນສາມາດທີ່ຈະເຂົ້າໄປສຶກສາ ແລະ ອ່ານໄດ້. ຢ່າລືມນະທຸກຄົນ ເວລາທີ່ຈະສິ້ນສຸດເຫຼືອອີກປະມານ 4 ມື້. ໃຜທີ່ເຫັນຄລິບວິດີໂອນີ້ແລ້ວ ມີ BNB ແລະກະ FDUSD ສາມາດເຂົ້າມາຈອຍໄດ້ເລີຍ. ທຸກຄົນຍັງມີເວລາຢູ່ອີກ 4 ມື້ ແລະ ຢ່າລືມຫຼຽນຕົວນີ້ list ໃນວັນທີ 3 ເດືອນ 1 ເວລາ 18 ໂມງລາວ.